ໃນຕອນເຊົ້າຂອງວັນທີ 10 ພະຈິກ 2025 ຜ່ານມານີ້ ໄດ້ມີພິທີເປີດການກໍ່ສ້າງທາງເບຕົງເສັ້ນທີ 3 ຂອງບ້ານທົ່ງນາມີ ເມືອງປາກກະດິງ ແຂວງບໍລິຄຳໄຊ ມີມູນຄ່າການກໍ່ສ້າງ 300 ລ້ານກວ່າກີບ ພາຍໃຕ້ການເປັນປະທານຂອງທ່ານ ເສັງເຮີ ລີຈາງ ນາຍບ້ານທົ່ງນາມີ ເປັນກຽດເຂົ້າຮ່ວມຂອງທ່ານ ບຸນຍັງ ມູນມະນີ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການທະຫານເມືອງ, ມີກອງກໍ່ສ້າງຮາກຖານ, ຫົວໜ້າບາງຫ້ອງການພາຍໃນເມືອງ ພ້ອມດ້ວຍການຈັດຕັ້ງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມຢ່າງພ້ອມພຽງ. ນາຍບ້ານໄດ້ລາຍງານວ່າ ບ້ານທົ່ງນາມີມີທັງໝົດ 1,329 ຄອບຄົວ, ມີ 10,500 ກວ່າຄົນ, ຍິງ 5,100 ກວ່າຄົນ. ພາຍໃນບ້ານມີເສັ້ນທາງຮ່ອມທັງໝົດ 28 ເສັ້ນ ເປັນທາງດິນແດງ. ໄລຍະຜ່ານມາເຫັນວ່າຍັງພົບຄວາມຫຍຸ້ງຍາກໃນການສັນຈອນໄປມາ ແລະ ຍັງມີທາງຮ່ອມບາງເສັ້ນບໍ່ສາມາດທ່ຽວໄດ້ໃນລະດູຝົນ. ດ້ວຍເຫດນັ້ນ, ໂດຍອີງຕາມທິດຊີ້ນຳຂອງພາກລັດຂັ້ນເທິງ, ການຈັດຕັ້ງບ້ານຈຶ່ງໄດ້ມີການປຶກສາ ແລະ ມີຄວາມເຫັນດີເປັນເອກະພາບຂອງພໍ່ແມ່ປະຊາຊົນພາຍໃນບ້ານ, ຈຶ່ງໄດ້ມີການສົມທົບທຶນກັນໃນການສ້ອມແປງເສັ້ນທາງຮ່ອມພາຍໃນບ້ານ ເພື່ອໃຫ້ມີຄວາມສະດວກໃນການສັນຈອນໄປມາ. ໄລຍະ 2 ປີຜ່ານມາ ສາມາດສ້ອມແປງ ແລະ ວາງທໍ່ໃສ່ຫ້ວຍນ້ຳທາງຮ່ອມ ໃຫ້ສາມາດທ່ຽວໄດ້ ລວມມູນຄ່າ 194 ລ້ານກີບ ແລະ ຍັງສາມາດສ້າງທາງເບຕົງໄດ້ສຳເລັດແລ້ວສອງເສັ້ນ ມີຄວາມຍາວ 920 ແມັດ, ມູນຄ່າການກໍ່ສ້າງ 615 ລ້ານກວ່າກີບ, ໂດຍນຳໃຊ້ທຶນສົມທົບຂອງພໍ່ແມ່ປະຊາຊົນ ແລະ ການອຸປະຖຳເພີ່ມເຕີມຈາກການນຳພາກລັດ ແລະ ນັກທຸລະກິດພໍ່ຄ້າຊາວຂາຍຈຳນວນໜຶ່ງ. ໃນພິທີ, ທ່ານຮອງນາຍບ້ານທົ່ງນາມີຍັງໄດ້ຂຶ້ນຜ່ານແຜນການກໍ່ສ້າງທາງເບຕົງເສັ້ນທີ 3 ຮ່ອມ 11 ຂອງບ້ານ ມີຄວາມຍາວ 500 ແມັດ, ສ້າງດ້ວຍເບຕົງເສີມໄມ້ ໜາ 15 ຊັງຕີແມັດ, ກວ້າງ 5 ແມັດ, ລວມມູນຄ່າການກໍ່ສ້າງ 300 ລ້ານກວ່າກີບ ແລະ ຍັງຈະໄດ້ມີການວາງທໍ່ໃສ່ຫ້ວຍບາງຈຸດຕື່ມ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ຫຼາຍພາກສ່ວນກໍໄດ້ໃຫ້ການສະໜັບສະໜູນມອບຊີມັງ ແລະ ເງິນສົດ ສົມທົບທຶນຊ່ວຍເຫຼືອກໍ່ສ້າງທາງເບຕົງໃນຄັ້ງນີ້ ເປັນຕົ້ນແມ່ນ ໃນນາມການເມືອງປາກກະດິງ ມອບເງິນສົດ 10 ລ້ານກີບ ແລະ ຊີມັງ 2 ໂຕນ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ຊີມັງ 5 ເປົາ, ຫ້ອງການກາແດງເມືອງ ເງິນສົດ 300,000 ກີບ, ບໍລິສັດໂກເອໂກ 1 ລ້ານກີບ, ສູນຄຣິສຕະຈັກຂ່າວປະເສີດບ້ານທົ່ງນາມີ ເງິນສົດ 500,000 ກີບ, ຫ້ອງການໂຍທາທິການ ແລະ ຂົນສົ່ງເມືອງ 500,000 ກີບ, ທ່ານ ຕະກຸນ ລັດຕະນະ ຊີມັງ 5 ເປົາ, ທ່ານ ຈາລີ ກາເຢ ຫົວໜ້າຫ້ອງການໂຄສະນາອົບຮົມເມືອງ ຊີມັງ 10 ເປົາ ແລະ ທະນາຄານ GDB ເງິນສົດ 500,000 ກີບ.